ໃນປັດຈຸບັນສິນຄ້າກະເສດໃນລາວຖືວ່າຍັງແພງຫຼາຍ, ສ່ວນໜຶ່ງກໍຍ້ອນວ່າເຮົາມັກງ່າຍ, ມັກການນຳເຂົ້າຫຼາຍກວ່າທີ່ຈະປູກເພື່ອບໍລິໂພກພາຍໃນປະເທດ, ໂດຍສະເພາະການນຳເຂົ້າຈາກປະເທດໄທຍິ່ງເສຍປຽບ ເນື່ອງຈາກເງິນກີບເຮົາອ່ອນຄ່າຖ້າທຽບໃສ່ເງິນບາດໄທ. The Fact Laos. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ The Fact ເຊິ່ງເປັນລາຍການລູກຂອງລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບສິນຄ້າກະເສດໃນລາວຍັງມີລາຄາແພງຂຶ້ນຢ່າງຕໍ່ເນື່ອງ. ສ່ວນໜຶ່ງກໍມາຈາກຄວາມຂີ້ຄ້ານມັກງ່າຍແດ່ເນາະ, ກໍຄືນຳເຂົ້າງ່າຍກວ່າການທີ່ຈະປູກຝັງເພື່ອບໍລິໂພກພາຍໃນປະເທດ ແລະ ກໍສົ່ງເສີມເລື່ອງຂອງກະສິກຳເນາະ, ໃຫ້ປະຊາຊົນປູກຫຼາຍໆ ເພື່ອເປັນສິນຄ້າ ແລະ ກໍມີລາຍໄດ້ ມີອາຊີບທີ່ໝັ້ນຄົງເນາະ. ແລະ ບັດນີ້ຄັນເຮົາມາເບິ່ງເນາະ ສິນຄ້າກະເສດໃນລາວແພງຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະໃນຕົວເມືອງໃຫຍ່, ບໍ່ວ່າຈະເປັນພວກຈຳປາສັກ, ສະຫວັນນະເຂດ ຫຼືວ່ານະຄອນຫຼວງວຽງຈັນ ຫຼືວ່າຫຼວງພະບາງ ຫຍັງແລ້ວແຕ່ທີ່ເປັນຫົວເມືອງໃຫຍ່, ສ່ວນໃຫຍ່ສິນຄ້າກະເສດຍັງແພງຂຶ້ນຢ່າງຕໍ່ເນື່ອງ. ສ່ວນໜຶ່ງກໍຄືນຳເຂົ້າເນາະ ແລະ ເຮົາກັບມາບ້ານເນາະ, ຄືຕອນນີ້ເຮົາຢູ່ທີ່ເມືອງຊົນນະບູລີ ແຂວງສະຫວັນນະເຂດ, ກົງກັນຂ້າມກັບມຸກດາຫານເນາະ ຂອງປະເທດໄທ. ແລະ ເຮົາມາເບິ່ງສະພາບດິນຟ້າອາກາດ, ມາເບິ່ງສະພາບພື້ນທີ່ເນາະ ຖືວ່າໂອເຄ ເໝາະແກ່ການປູກຝັງ, ເພາະວ່າຄົນແຖວນີ້ ຄົນຢູ່ບ້ານເຮົານີ້ ອາຊີບຫຼັກໆເຂົາເຈົ້າກໍຄືເປັນຊາວກະສິກອນ ຫຼືວ່າຊາວກະສິກຳນີ້ແຫຼະ, ແຕ່ວ່າສ່ວນໃຫຍ່ຈະເປັນອາຊີບທີ່ເຮັດໄຮ່ໃສ່ນາຄືນີ້ແຫຼະ, ປູກເຂົ້າຢູ່ທາງຫຼັງ. ປູກເຂົ້ານີ້ກໍເປັນອາຊີບຫຼັກຢູ່ແລ້ວເນາະ ແຕ່ລະປີ, ແຕ່ສ່ວນໃຫຍ່ຈະປູກຕາມລະດູ, ກໍຄືຈະປູກຕອນທີ່ເປັນລະດູຝົນ. ສຳລັບລະດູແລ້ງ ຖ້າປີໃດນ້ຳບໍ່ຖ້ວມ ກໍຈະບໍ່ໄດ້ເຮັດນາປັງຫັ້ນເນາະ, ນາແຊງຫັ້ນນະ ຈະບໍ່ໄດ້ເຮັດເນາະ, ກໍຄືຈະເຮັດແຕ່ນາປີແລ້ວກໍແລ້ວ. ຫຼັງຈາກທີ່ເຮັດນາປີແລ້ວ ກໍຈະບໍ່ມີອາຊີບຫຍັງ, ກໍຈະວ່າງ. ສຳລັບພືດຜັກສວນຄົວ ຫຼືວ່າລ້ຽງສັດ ກໍຈະລ້ຽງສະເພາະແຕ່ພໍກິນໃນຄອບຄົວ, ແຕ່ສຳລັບການທີ່ຈະລ້ຽງແບບເພື່ອເປັນສິນຄ້າ ເພື່ອຈຳໜ່າຍຕາມທ້ອງຕະຫຼາດນີ້ ບອກເລີຍວ່າມີໜ້ອຍເນາະ, ໜ້ອຍທີ່ສຸດເລີຍ. ສະນັ້ນ ບໍ່ຕ້ອງແປກໃຈວ່າເປັນຫຍັງຄົນລາວຈຶ່ງຍັງນຳເຂົ້າສິນຄ້າຈາກຕ່າງປະເທດເນາະ, ໂດຍສະເພາະຕົວເມືອງໃຫຍ່, ຍ້ອນວ່າຄົນເມືອງໃຫຍ່ນີ້ ເຂົາບໍ່ມີພື້ນທີ່ທີ່ຈະປູກ, ເຖິງມີພື້ນທີ່ ເຂົາເຈົ້າກໍບໍ່ມີເວລາທີ່ຈະມາປູກຝັງເພື່ອທີ່ຈະບໍລິໂພກພາຍໃນຄອບຄົວ, ບໍ່ມີດອກຊິມາລ້ຽງເປັດລ້ຽງໄກ່ເນາະ, ພື້ນທີ່ມັນບໍ່ເອື້ອອຳນວຍ. ສະນັ້ນ ສ່ວນໃຫຍ່ຄົນທີ່ຊື້ກິນກໍແມ່ນຄົນທີ່ຢູ່ໃນເມືອງ. ສຳລັບຄົນທີ່ຢູ່ບ້ານນອກຄອກນານີ້ນະ ກະປູກເພື່ອພໍໄດ້ກິນໃນຄອບຄົວ, ແຕ່ຖ້າຕັ້ງຄຳຖາມຂຶ້ນມາວ່າເປັນຫຍັງບໍ່ປູກເພື່ອເປັນສິນຄ້າເນາະ, ໃນເມື່ອມັນພໍກິນເຫຼືອກິນໃນຄອບຄົວ ກະສົ່ງໄປຂາຍໃນເມືອງ. ສ່ວນຫຼາຍແລ້ວມັນກະບໍ່ຄຸ້ມຕົ້ນທຶນເນາະ, ສ່ວນໃຫຍ່ຄົນກະບໍ່ຄ່ອຍຄິດແນວນັ້ນ, ສ່ວນໃຫຍ່ຈະຄິດແຕ່ວ່າ ກຸ້ມຢູ່ກຸ້ມກິນໃນຄອບຄົວ ແລ້ວກະພຽງພໍ. ແລະ ເຮົາມາເບິ່ງສະພາບຄວາມເປັນຈິງແຫຼະ ທຸກຢ່າງມັນເອື້ອອຳນວຍຫຼາຍ, ທົ່ງພຽງເນາະ, ບ້ານເຮົານີ້ເປັນທົ່ງພຽງທີ່ໃຫຍ່, ບ້ານເຮົານີ້ ເມືອງຊົນນະບູລີນີ້ບໍ່ມີພູເລີຍ, ສະນັ້ນເໝາະແກ່ການປູກຝັງ ແລະ ມັນຍັງມີແມ່ນ້ຳໃຫຍ່ ແມ່ນ້ຳຫຼາຍສາຍ. ຄັນຊິເວົ້າລວມໃນລາວເນາະ ທົ່ວປະເທດນີ້ເອື້ອອຳນວຍທຸກຢ່າງເນາະ, ດິນຟ້າອາກາດເໝາະສົມ ແລະກະເປັນເຂດດິນດຳນ້ຳຊຸ່ມ, ມີແມ່ນ້ຳແຕ່ເໜືອຈົນຮອດໃຕ້, ນ້ຳຂອງນີ້ພຸ້ນລະ ຕັ້ງແຕ່ຜົ້ງສາລີຈົນຮອດຈຳປາສັກເນາະ, ແຕ່ເໜືອຈົນຮອດໃຕ້, ແລະກະມີແມ່ນ້ຳຫຼາຍສາຍ, ແມ່ນ້ຳງື່ມ ນ້ຳນັ້ນນ້ຳນີ້ເນາະ, ມີເຂື່ອນຫຼາຍສາຍ, ເໝາະແກ່ການປູກຝັງລິມເຂື່ອນ ຫຼືວ່າໜ້າເຂື່ອນນີ້ນະ ປູກໄດ້ສະບາຍ. ແຕ່ເປັນຫຍັງເຮົາບໍ່ປູກເພື່ອທີ່ຈະຈຳໜ່າຍ ຫຼືວ່າສົ່ງເຂົ້າມາຂາຍໃນຕົວເມືອງ, ໂດຍສະເພາະນະຄອນຫຼວງວຽງຈັນທີ່ມີການບໍລິໂພກຫຼາຍເນາະ? ມາເບິ່ງ ເຮົາຕັ້ງຄຳຖາມຂຶ້ນວ່າເປັນຫຍັງເນາະ, ເງື່ອນໄຂເຮົາມັນພ້ອມທຸກຢ່າງ ແຕ່ເຮົາບໍ່ເຮັດ, ເຮົາຍັງໄປຊື້ເຂົາເຈົ້າມາ, ໂດຍສະເພາະຊື້ມາຈາກປະເທດໄທ. ຕອນນີ້ເງິນກີບມັນອ່ອນຄ່າຫຼາຍ, ໄປຊື້ຢູ່ໄທແຮ່ງເສຍປຽບ. ເປັນຫຍັງເຮົາບໍ່ຫັນມາປູກ ແລ້ວກະຫັນມາຂາຍໃນປະເທດເຮົາ, ບໍລິໂພກພາຍໃນປະເທດເນາະ? ຄົນລາວຖາມວ່າເປັນຄົນຂີ້ຄ້ານບໍ່? ບໍ່ແມ່ນເນາະ. ອາຊີບຫຼັກໆຂອງຄົນລາວກໍຄືກະເສດຕະກອນ ຫຼືວ່າກະເສດຕະກຳນີ້ແຫຼະ. ແຕ່ສ່ວນໃຫຍ່ກໍປູກແຕ່ເຂົ້າ, ສ່ວນແບບວ່າພືດຜັກສວນຄົວອື່ນໆນີ້ບໍ່ໄດ້ປູກຫຼາຍ. ສະນັ້ນຈຶ່ງເຮັດໃຫ້ສິນຄ້າມັນບໍ່ພຽງພໍຕາມທ້ອງຕະຫຼາດ, ຈຳເປັນຕ້ອງໄດ້ນຳເຂົ້າເນາະ, ກໍອີງຕາມຄວາມຮຽກຮ້ອງຕ້ອງການ. ຖາມວ່າຂີ້ຄ້ານບໍ່? ບໍ່ໄດ້ຂີ້ຄ້ານເນາະ, ແຕ່ວ່າເຂົາບໍ່ເຮັດໃຫຍ່ ວ່າຊັ້ນຊະ, ກໍບໍ່ໄດ້ຂີ້ຄ້ານ. ແຕ່ລະຄົວເຮືອນເຂົາເຈົ້າກໍເຮັດເນາະ, ຮອດຍາມເຮັດນາເຂົາເຈົ້າກໍເຮັດ, ເຮັດນາກໍເຮັດສວນໄປພ້ອມ, ລ້ຽງສັດໄປພ້ອມ, ລ້ຽງເປັດລ້ຽງໄກ່ ແຕ່ບໍ່ເຮັດໃຫຍ່ເນາະ. ຄວາມໝາຍມັນກໍເທົ່ານັ້ນ, ບໍ່ໄດ້ມີຫຍັງຫຼາຍ. ຖາມວ່າຂີ້ຄ້ານບໍ່? ຮັບປະກັນເລີຍວ່າບໍ່ໄດ້ຂີ້ຄ້ານ. ແລະ ອີກສ່ວນໜຶ່ງມັນກໍເວົ້າເລື່ອງການສົ່ງເສີມເນາະ ຈາກທາງການ ຫຼືວ່າທາງໃດກໍຕາມທີ່ມັນເປັນພາກສ່ວນທີ່ກ່ຽວຂ້ອງ ໃຫ້ການສົ່ງເສີມແບບວ່າຈິງຈັງ. ທີ່ສຳຄັນທີ່ສຸດກໍບໍ່ແມ່ນແຕ່ວ່າຄວາມຮູ້ຢ່າງດຽວເນາະ, ເວົ້າເລື່ອງການໃຫ້ທຶນ, ເພາະວ່າການປູກຝັງ ຖ້າວ່າເຮັດຂະໜາດໃຫຍ່ເນາະ ມັນກໍຕ້ອງການທຶນ ບຸກເບີກເນື້ອທີ່ບໍ ຫຼືວ່າອຸປະກອນຕ່າງໆ ໃນການທີ່ຈະດຳເນີນເລື່ອງການກະເສດຫັ້ນນະ. ຖ້າມັນບໍ່ມີທຶນ ມັນກໍເຮັດບໍ່ໄດ້. ສະນັ້ນມັນກໍເປັນເຫດຜົນໜຶ່ງທີ່ຫຼາຍຄົນບໍ່ຢາກເຮັດ ແລະ ສອງມາກໍຄືເລື່ອງຂອງຕະຫຼາດຮອງຮັບ. ຖ້າຜະລິດມາຫຼາຍແລ້ວຊິໄປຂາຍໃຫ້ໃຜ? ຄືເມືອງເຮົານີ້ເມືອງນ້ອຍໆເນາະ, ເມືອງນ້ອຍໆ ຖ້າວ່າຜະລິດມາຫຼາຍກໍຂາຍບໍ່ໄດ້ ກໍຖິ້ມເນາະ, ຕົ້ມໃຫ້ໝູ ຄັນວ່າເປັນຜັກກໍໄດ້. ອັນນີ້ແຫຼະ ເຂົາເຈົ້າຈຶ່ງບໍ່ຢາກເຮັດເນາະ. ໜຶ່ງມາກໍຢາກໃຫ້ມີທຶນຊັບພອດ ແລ້ວກໍສອງມາກໍຄືມີຕະຫຼາດຮອງຮັບ. ບໍ່ແມ່ນວ່າຜະລິດມາແລ້ວ ແລ້ວບໍ່ມີຜູ້ຮອງຮັບ ກໍຈຳເປັນ ຫຼຸບທຶນຄືເກົ່າເນາະ. ສ່ວນໜຶ່ງກະ ຄັນຊິເວົ້າມາແລ້ວ ບ້ານເຮົາຖ້າທຽບໃສ່ໃນຕົວເມືອງໃຫຍ່ກະມັກງ່າຍຫັ້ນແຫຼະເນາະ ກະຄືແບບວ່າ ຊື້ເຂົ້າກິນງ່າຍກວ່າ ແທນທີ່ຈະມາປູກເອງເນາະ ມັນຫຍຸ້ງມັນຍາກ ຄືເວົ້າງ່າຍໆກະຄື ເອົາ ບໍ່ຢາກເວົ້າໝົດຊະເນາະ ຄືທາງການກະບໍ່ໄດ້ໃຫ້ຄວາມສຳຄັນໃນເລື່ອງນີ້ແບບເປັນຮູບປະທຳນະ ມັນກະມີແຕ່ບາງສ່ວນ ເຄີຍເຫັນຢູ່ການສົ່ງເສີມການປູກເຂົ້າ ຄືເຂດລະຫານ້ຳເນາະ ໃກ້ໆບ້ານເຮົານີ້ກະມີຢູ່ ແຕ່ມັນໜ້ອຍເນາະ ມັນໜ້ອຍ ຖ້າທຽບໃສ່ຈຳນວນປະຊາຊົນ ແລະ ພື້ນທີ່ທີ່ເຮົາມີຢູ່ ຖືວ່າຍັງມີໜ້ອຍເນາະ ໜ້ອຍກວ່າທີ່ຄວນຈະເປັນ. ແລະ ບັດນີ້ຢູ່ລາວເນາະ ຄັນຊິເວົ້າແລ້ວຢູ່ລາວເຮົາຕອນນີ້ ຖ້າມີນາຍທຶນຈາກຕ່າງປະເທດເຂົ້າມາປູກຜັກເນາະ ແຄ່ປູກຜັກຂາຍກະລວຍລະ ໂດຍສະເພາະການປູກຜັກເພື່ອປ້ອນຕົວເມືອງໃຫຍ່ຄືນະຄອນຫຼວງວຽງຈັນນີ້ ເຮົາໄປເບິ່ງຕະຫຼາດທີ່ຂາຍສົ່ງຢູ່ນະຄອນຫຼວງວຽງຈັນ ບໍ່ວ່າຈະເປັນຕະຫຼາດໂນນຄໍ້ ຕະຫຼາດອົດຊີ ຫຼືວ່າຕະຫຼາດລາວເນາະ ຕະຫຼາດອື່ນໆທີ່ວ່າເປັນຕະຫຼາດຂາຍສົ່ງຫັ້ນນະ ຜັກນີ້ສ່ວນໜຶ່ງກະມາຈາກຄົນລາວ ແລະ ສ່ວນໜຶ່ງກະມາຈາກຕ່າງປະເທດເນາະ ຄືແທນທີ່ວ່າເລື່ອງນີ້ນະ ເຮົາຄວນຈະປູກກິນເອງໄດ້ 100% ແລ້ວເນາະ ເຖິງແມ່ນວ່າຈະມີການປູກຝັງຢູ່ລາວເພື່ອມາປ້ອນຕະຫຼາດນະ ສ່ວນໜຶ່ງກະເປັນຂອງຄົນໄທຫັ້ນແຫຼະທີ່ມາປູກຢູ່ລາວ ເວົ້າງ່າຍໆກະຄືນັກລົງທຶນຕ່າງຊາດເຂົາປູກແລ້ວກະມາຂາຍຢູ່ລາວ ຄືກະຫຼ່ຳຢູ່ລາວນີ້ເນາະ ນອກຈາກທີ່ຈະນຳເຂົ້າຈາກໄທ ກະຄືເອົາມາຈາກພາກໃຕ້ຂອງລາວ ມາຈາກປາກຊ່ອງ ແດນນາວ ບ່ອນທີ່ວ່າເຂົາປູກກາເຟຫັ້ນນະ ອັນນີ້ກະສົ່ງໄປຂາຍຢູ່ວຽງຈັນ ແທນທີ່ວ່າໃນຂອບເຂດນະຄອນຫຼວງວຽງຈັນນີ້ແຮ່ງມີແມ່ນ້ຳໃຫຍ່ ແລ້ວກະເໜືອຂຶ້ນໄປໜ້ອຍໜຶ່ງກະອາກາດເຢັນເນາະ ປູກກະຫຼ່ຳໄດ້ຫັ້ນນະ ແຕ່ກະບໍ່ປູກ ແຕ່ກະຕ້ອງໄປເອົາຢູ່ພາກໃຕ້ມາຂາຍຢູ່ວຽງ ກະເຮັດໃຫ້ຫຍັງລະ ລາຄາມັນຂຶ້ນເນາະ ຕົ້ນທຶນມັນຂຶ້ນ ກະເຮັດໃຫ້ຜູ້ບໍລິໂພກລຳບາກ. ອັນນີ້ກະເປັນອັນໜຶ່ງທີ່ເຮົາຄິດຢາກເວົ້າຢູ່ເນາະ ກະຄືຢູ່ລາວນີ້ເອົາແທ້ໆ ປູກຜັກຂາຍກະລວຍແລ້ວ ຄືຄັນເຮົາເວົ້າເລື່ອງການລົງທຶນຂອງຕ່າງປະເທດທີ່ມາລົງທຶນຢູ່ລາວເນາະ ໂດຍສະເພາະຈີນ ການລົງທຶນແບບໂຄງການໃຫຍ່ໆ ປູກຝັງໃນເລື່ອງຂອງການກະເສດ ທີ່ຈິງທາງການລາວກະສົ່ງເສີມໃຫ້ມາລົງທຶນໃນເລື່ອງຂອງການກະເສດ ແລ້ວກະມີບຸລິມະສິດຫຼາຍຢ່າງເນາະ ໃນເລື່ອງຂອງການລົງທຶນໃນເລື່ອງຂອງການກະເສດ ມີຂໍ້ຍົກເວັ້ນຫຼາຍຢ່າງ ແຕ່ວ່າເນາະ ເວລາເຂົາມາລົງທຶນນີ້ນະ ສ່ວນໃຫຍ່ແລ້ວເຂົາລົງທຶນປູກຫຍັງກະຕາມ ປູກກ້ວຍເຂົາກະເອົາສົ່ງໄປຈີນເນາະ ເພາະວ່າສ່ວນໃຫຍ່ຈີນມັກມາລົງທຶນ ປູກກ້ວຍກະສົ່ງໄປຈີນ ປູກມັນຕົ້ນ ຫຼືວ່າມັນສຳປະຫຼັງກະສົ່ງໄປຈີນ ແລ້ວກະຢາງພາລາເນາະ ຢາງພາລາກະສົ່ງໄປຈີນ. ສະຫຼຸບແລ້ວນະ ເຂົາມາລົງທຶນກະຈິງຢູ່ລາວ ແຕ່ສິນຄ້າເຂົາເອົາໄປປະເທດເຂົາໝົດຄືເກົ່າ. ສະນັ້ນລາວບໍ່ໄດ້ຫຍັງ ໄດ້ແຕ່ຄ່າສຳປະທານ ແລະ ຄ່າສຳປະທານເຮົາກະບໍ່ຮູ້ດອກວ່າເງິນມັນໄປໃສເນາະ ເຮົາເປັນປະຊາຊົນເຮົາກະບໍ່ຮູ້ນຳ. ຄືການລົງທຶນຢູ່ລາວສ່ວນໃຫຍ່ເນາະ ສ່ວນໃຫຍ່ຈະລົງທຶນແຕ່ໂຄງການຂະໜາດໃຫຍ່ ໂດຍສະເພາະເຂື່ອນໄຟຟ້າບໍ ຫຼືວ່າບໍ່ແຮ່ບໍ ແບບນີ້ ແລະ ກະເຮັດພວກໂຄງການໃຫຍ່ໆ ກ່ຽວກັບການຂົນສົ່ງ ຄືລົດໄຟຫຍັງຈັ່ງຊີ້ເນາະ ແລ້ວກະເລື່ອງຂອງແບບນີ້ ການກະເສດຍັງມີໜ້ອຍເນາະ ອັນທີ່ມັນເປັນຮູບປະທຳແທ້ໆນີ້ ຖືວ່າຍັງມີໜ້ອຍຫຼາຍ. ຖາມວ່າມີບໍ່ ມັນກະມີ ແຕ່ວ່າມັນຍັງໜ້ອຍກວ່າທີ່ຄວນຈະເປັນ. ທີ່ຈິງຄັນປະເທດທີ່ເຂົາເຈົ້າຍັງດ້ອຍພັດທະນາ ສ່ວນໃຫຍ່ເຂົາຈະໃສ່ໃຈເລື່ອງປາກທ້ອງເນາະ ຂອງຄົນພາຍໃນປະເທດຫຼາຍກວ່າ. ຄືປະເທດໃຫຍ່ ຫຼື ປະເທດນ້ອຍນີ້ມັນບໍ່ສຳຄັນ ມັນຂຶ້ນກັບການບໍລິຫານ ແນວທາງການບໍລິຫານ ແລະກະຂຶ້ນກັບການຈັດການພາຍໃນປະເທດເນາະ. ຄືສິງກະໂປ ປະເທດນ້ອຍໆ ແຕ່ເປັນຫຍັງເຂົາຈະເລີນ ຄືພວກລັກຊຳເບີກ ເນເທີແລນ ຫຼືວ່າພວກຫຍັງນີ້ແຫຼະ ຟິນແລນຫຍັງນີ້ ມັນກະປະເທດບໍ່ໃຫຍ່ ສະວິດເຊີແລນຈັ່ງຊີ້ນີ້ກະບໍ່ໄດ້ໃຫຍ່ ແຕ່ວ່າເປັນຫຍັງເຂົາຄືຈະເລີນ. ບ້ານເຮົາກະພັດທະນາມາ ປີນີ້ກະຄົບຮອບ 47 ປີແລ້ວ ແຕ່ກະຍັງໄປບໍ່ໄກ. ຍ້ອນຫຍັງ? ຄືເຮົາກະ ມັນກະໄດ້ຮັບຜົນກະທົບຈາກສົງຄາມໜັກໜ່ວງກວ່າປະເທດອື່ນໆແດ່ເນາະ. ຖ້າທຽບໃສ່ເຂົາເຈົ້າກະບໍ່ໄດ້ ແລະ ອີກຢ່າງໜຶ່ງກະຂຶ້ນກັບລະບອບຂອງເຮົາແດ່ ທີ່ມັນຍັງມີຫຼາຍຢ່າງທີ່ບໍ່ລົງໂຕ ແຕ່ວ່າເຮົາກະພະຍາຍາມສູ້ໆກັນໄປເນາະ. ຄືຕອນນີ້ຄ່າຄອງຊີບໃນລາວນີ້ສູງຫຼາຍ ໂດຍສະເພາະຢູ່ນະຄອນຫຼວງວຽງຈັນເນາະ ທຸກຢ່າງນີ້ຕ້ອງໃຊ້ເງິນ. ບັດນີ້ຄືເຮົານີ້ມາຢູ່ຕ່າງແຂວງ ຫຼືວ່າຕ່າງຈັງຫວັດເນາະ ມາຢູ່ຕ່າງແຂວງນີ້ຮູ້ສຶກວ່າຫຼາຍຢ່າງບໍ່ໄດ້ຊື້ ໂດຍສະເພາະຜັກຫຍ້າ ຜັກທີ່ໃຊ້ກິນຢູ່ໃນຊີວິດປະຈຳວັນ ແທບຈະບໍ່ໄດ້ຊື້ຫຍັງ. ຄືຄອບຄົວເຮົາເປັນຄອບຄົວທີ່ອີງໃສ່ວິຖີຊີວິດພໍພຽງ ກະປູກຝັງລ້ຽງສັດຄູ່ກັນໄປ ສະນັ້ນບໍ່ຄ່ອຍອຶດຢາກໃນເລື່ອງນີ້ເນາະ. ແຕ່ວ່າເລື່ອງການຫາເງິນກະເລັກໆນ້ອຍໆ ພໍໄດ້ໃຊ້ໃນຄອບຄົວ ກະຮູ້ສຶກວ່າບໍ່ໄດ້ລຳບາກ. ແຕ່ຖ້າຢູ່ໃນນະຄອນຫຼວງວຽງຈັນນີ້ລຳບາກຫຼາຍໃນປັດຈຸບັນ ຄ່ານ້ຳມັນກະແພງ ຄ່າເດີນທາງໄປຫັ້ນມານີ້ນີ້ກະແພງ ແລ້ວກະຄ່າກິນຢູ່ໃນຊີວິດປະຈຳວັນກະແພງ ຄ່າປິ່ນປົວສຸຂະພາບກະແພງເນາະ ຢາປົວພະຍາດຫຍັງກະແພງໝົດທຸກຢ່າງ. ສະນັ້ນຫຼາຍຄົນຢູ່ໃນນະຄອນຫຼວງວຽງຈັນນີ້ ຖ້າວ່າບໍ່ເກັ່ງແທ້ບໍ່ລອດເນາະ ຕ້ອງໄດ້ກັບມາຖິ່ນເດີມເນາະ ໄປຢູ່ບ້ານນອກຄືເກົ່າຫັ້ນລະ. ອັນນີ້ກະຄືສິ່ງທີ່ເຮົາຢາກເວົ້າເນາະ ຢາກນຳສະເໜີໃນມື້ນີ້ ກະຄືເລື່ອງຂອງສິນຄ້າກະເສດນີ້ແຫຼະ ມັນຄວນທີ່ຈະປູກຝັງເພື່ອທີ່ຈະບໍລິໂພກພາຍໃນປະເທດກຸ້ມແລ້ວ ເພື່ອໄດ້ສົ່ງອອກນະ ຖ້າວ່າເຮົາໃສ່ໃຈ. ອັນນີ້ເຮົາຍັງໄປຊື້ສິນຄ້າເຂົ້າມາ ຄິດໄປຄິດມາກະອາຍເຂົາເນາະ ສິນຄ້າງ່າຍໆ ສິ່ງທີ່ມັນເຮັດໄດ້ແຕ່ວ່າບໍ່ເຮັດເນາະ. ອັນນີ້ກະຝາກໄວ້ໃຫ້ຄິດເນາະ ສຳລັບຜູ້ໃດທີ່ວ່າມີເງື່ອນໄຂຄືເຮົານີ້ ໃນຄອບຄົວເຮົາກະປູກຝັງກິນເອງ ອັນໃດທີ່ມັນປູກໄດ້ກະປູກເນາະ ເທົ່າທີ່ມີເນື້ອທີ່ຫັ້ນລະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈກັນ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ມີກຳລັງໃຈໃນການທີ່ຈະຜະລິດຄອນເທັນດີໆໃຫ້ທ່ານໄດ້ຊົມເລື້ອຍໆ. ຫຼືທ່ານໃດຢາກມີສ່ວນຮ່ວມກັບລາຍການຂອງເຮົາ, ຢາກຝາກຂໍ້ມູນ ຫຼືຢາກໃຫ້ຕຳໜິຕິຕຽນຫຍັງກໍແລ້ວແຕ່ເນາະ, ຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ຫຼືທ່ານໃດຢາກຮູ້ຈັກກັບຂ້າພະເຈົ້າໃຫ້ຫຼາຍຂຶ້ນ, ກໍຢ່າລືມທັກມາເຟສບຸກທີ່ຂຶ້ນໜ້າຈໍໃນຕອນນີ້. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. Subscribe for more video.